ເອົາ ມື້ນີ້ກໍມາພົບກັບເຮົາອີກແລ້ວເນາະ ບ່າວລາວຊາວສະຫວັນເຊັ່ນເກົ່າເຊັ່ນເດີມເນາະ. ມື້ນີ້ກໍຊິພາທຸກຄົນໄປທ່ຽວເບິ່ງວິວຢູ່ແຄມຂອງແຂວງສະຫວັນນະເຂດເນາະ. ອັນນີ້ກໍເປັນເສັ້ນທາງພາຍໃນຕົວເມືອງເນາະ ແຂວງສະຫວັນນະເຂດເນາະ ກໍຂ້ອນຂ້າງຈະເລີນພໍສົມຄວນເນາະ. ກ່ອນໄປກໍນ້ອງສາວເພິ່ນໄດ້ເອັຟເອົາເຄື່ອງຢູ່ຮ້ານເນາະ ເອັຟເອົາເຄື່ອງອອນລາຍ. ອັນນີ້ກໍເປັນວົງວຽນຕິບເຂົ້າເນາະ ພານ້ອງສາວມາແວ່ເອົາເຄື່ອງກ່ອນໄປຮອດແຄມຂອງເນາະ. ໄດ້ເຄື່ອງມາເພິ່ນກະກວດເຊັກເບິ່ງເຄື່ອງວ່າມີຄວາມເປັນລະບຽບຮຽບຮ້ອຍບໍ່ ງາມບໍ່ ເພິ່ນກະແນຊ້າຍແນຂວາໄປແນວນັ້ນແຫຼະ. ຫຼັງຈາກນັ້ນກະອອກເດີນທາງຕໍ່ເນາະ ກະຕັດພາບມາຮອດເສັ້ນທາງແຄມຂອງເນາະ ແຂວງສະຫວັນນະເຂດ. ຜູ້ທີ່ຢູ່ແຂວງສະຫວັນນະເຂດກໍຄືຊິເຄີຍເຫັນເນາະ ສຳລັບຜູ້ທີ່ຢູ່ຕ່າງແຂວງກໍອາດຈະບໍ່ເຄີຍມາ ສຳລັບບາງຄົນກໍເບິ່ງເອົາໃນຄລິບນີ້ກໍໄດ້ເນາະ. ຕັດພາບມາຮອດແຄມຂອງ ໜ້າເພິ່ນກໍເບີດມາຮອດ ເບີດປະເຈີດປະເຈີດ. ເຮົາມານີ້ກໍຢາກຂ້ອນຂ້າງແດດເນາະ ຕາເວັນຍັງສູງ ເພາະວ່າຢາກມາຖ່າຍເອົາວິວຕາມແຄມຂອງໃຫ້ມັນເຫັນ ຖ້າວ່າມືດຫຼາຍກໍຊິບໍ່ເຫັນວິວເນາະ. ນາງເພິ່ນກໍໄດ້ຊື້ນ້ຳຕາມແຄມທາງມາ ກໍຖອດໃສ່ຈອກເຫຼັກ ຢ້ານມັນບໍ່ຫວານ ຢ້ານມັນບໍ່ຊື່ນໃຈ. ເພິ່ນຜູ້ນີ້ມັກກິນຫວານແຮງເນາະ ມັກເຕືອນຢູ່ຫຼາຍເທື່ອເນາະ. ເອົ້າ ຫຼັງຈາກນັ້ນຍັງບໍ່ພໍໃຈກັບເຄື່ອງທີ່ເພິ່ນເອັຟມາ ເພິ່ນກໍໄດ້ກວດສອບເບິ່ງຄືນ ເຍີງເຂົ້າເຍີງອອກ ແຍງຊ້າຍແຍງຂວາ ເອົາໂທລະສັບປິ່ນຢູ່ຫັ້ນແຫຼະ. ຫຼັງຈາກນັ້ນກໍໄປຕັ້ງ ແລ້ວກໍລອງເຄື່ອງ ຖອຍເຂົ້າຖອຍອອກຢູ່ໃນນັ້ນແຫຼະ ກັບອັນຂາຕັ້ງເພິ່ນ ຍ້າຍໄປຍ້າຍມາ ພວກເພິ່ນມີຄວາມສຸກ ເຫັນນະ ບໍ່ໄດ້ສົນສາຍຕາເລີຍເນາະ ຄົນຍ່າງໄປຍ່າງມາ. ຕໍ່ມາກໍພາກັນມາຍ່າງເລາະຕາມເສັ້ນທາງແຄມຂອງເນາະ. ຢູ່ໃນນີ້ກໍຊິມີອັນບ່ອນອອກກຳລັງກາຍສຳລັບຜູ້ໃຫຍ່ເນາະ ແລ້ວກໍມີບ່ອນຫຼິ້ນຂອງເດັກນ້ອຍເນາະ. ຜູ້ໃດທີ່ພາລູກພາຫຼານມາກໍມາເລາະເບິ່ງ ມາຫຼິ້ນຕາມຫັ້ນແຫຼະ. ອັນນີ້ກໍເປັນພາບວິວເນາະ ສ່ວນໜຶ່ງຂອງແຄມຂອງຍາມແລງຂອງແຂວງສະຫວັນນະເຂດເນາະ. ແລ້ວກໍພາກັນມາເລາະ ບ່ອນນີ້ກໍບ່ອນຄູ່ຮັກ ເພິ່ນກໍໄປນັ່ງຢູ່ຫັ້ນແປັບໜຶ່ງ. ສຳລັບບ່ອນນີ້ກໍຊິມີຢູ່ພະຍານາກໃຫຍ່ ແລ້ວກໍ ໂອ້ຍ ຈັກປີສັງ ພະຍານາກປະຈຳວັນເກີດ ກໍຊິມີສີປະຈຳວັນເກີດ. ອັນນີ້ກໍເປັນວິວທີ່ພະຍານາກໃຫຍ່ເນາະ ຫົວປິ່ນໄປທາງປະເທດເພື່ອນບ້ານ ກໍຄືປະເທດໄທເນາະ. ມື້ນີ້ຄົນກໍບໍ່ຢາກຫຼາຍເນາະ ປົກກະຕິຄົນຊິຫຼາຍກວ່ານີ້ເນາະ ຄົນທີ່ມາອອກກຳລັງກາຍ ຍ່າງທ່ຽວຍ່າງນີ້ ແຕ່ສຳລັບມື້ນີ້ກໍບໍ່ມີຫຼາຍປານໃດ. ກ່ອນຊິກັບ ນາງເພິ່ນກໍຢາກລອງປະລອງສີມືເນາະ ໃນການຍິງໝາກປຸ້ງປຶບໄປ ລູກທຳອິດບໍ່ຖືກແຕ່ລູກທຳອິດເລີຍເນາະ ຍິ້ມເກີ້ເລີຍ ຈົກເງິນໃຫ້ເຂົາ. ລອງອີກດອກທີສອງ ຟາດ ກໍຍັງບໍ່ຖືກອີກຄືເກົ່າ ກໍເກືອບດອນເຂົ້າຕາຕົວເອງ ຄວາມວ່າເຮັງ ຄວາມວ່າໝານຂອງເພິ່ນເນາະ. ຍິງສອງລູກທຳອິດກໍບໍ່ຖືກ. ເອົາ ຕໍ່ມາກໍກ່ອນກັບອີກເນາະ ວ່າຊິກັບແລ້ວ ເພິ່ນກໍຍັງຢາກໄປເລາະບ່ອນເຂົາຂາຍອາຫານ ພາຍ່າງເລາະ ຊິມີຂອງກິນຫຼາກຫຼາຍປະເພດເນາະ ບໍ່ວ່າຊິເປັນລູກຊີ້ນ ປາໝຶກ ຂະໜົມຫວານ ຂອງຄາວອີ່ຫຍັງ ກໍບໍ່ໄດ້ຊື້ຫຍັງເນາະ ກໍພາກັນມາເລາະດົມເອົາຄວາມຫອມຂອງອາຫານ ກໍພໍໃຈແລ້ວ. ເພິ່ນຊິຂາຍເຄື່ອງເສື້ອຜ້າກໍມີຢູ່ນີ້ ຜູ້ໃດສົນໃຈກໍມາເລາະເລືອກເບິ່ງໄດ້ເນາະ. ຖາມລາຄາເຮົາກໍບໍ່ໄດ້ຖາມ. ຢູ່ໃນນີ້ກໍຊິເປັນບ່ອນນັ່ງກິນເຂົ້າ ກໍຄືວ່າແຫຼະ ຈັກຄົນກໍບໍ່ຢາກຫຼາຍສຳລັບມື້ເຮົາໄປຖ່າຍເນາະ. ກໍຊິມີບ່ອນນັ່ງນັກຮ້ອງຮ້ອງເພງ ມື້ນີ້ກໍບໍ່ມີ. ຈົນມາຮອດກັບເນາະ ກໍໄດ້ວິວໜ້ອຍໜຶ່ງເນາະ ກ່ອນກັບກໍໄດ້ໄປຖ່າຍໃນວົງວຽນໄດໂນເສົາຫັ້ນ ກໍງາມປະມານໜຶ່ງເນາະ. ຜູ້ບາງຄົນກໍອາດຊິບໍ່ເຄີຍເຫັນ.